ນີ້ບັນຍາກາດ ຝົນລິນເນາະ ທາງນີ້ກໍໄດ້ເນາະ. ຟ້າຝົນ ບໍ່ແດດຈັກດີ. ຕິ່ງມາບ້ານພໍ່ເຖົ້າເສລີພີ່ນ້ອງ ມາສົ່ງສະການບໍ່ທັນຊ້ຳ ອອກກ່ອນພີ່ນ້ອງເອີຍ. ອັນນີ້ມາບ້ານເພິ່ນ ຫຍັບໄປລູກ ຫຍັບໄປບ້ານ. ຮອດເຮືອນເພິ່ນແລ້ວກະມາເຮືອນແມ່ເຖົ້າສາລີ ເພິ່ນກະເສຍໄປແລ້ວ ແລ້ວກະບັດນີ້ເພິ່ນກະສົ່ງສະການໄປປ່າແຕ່ເຊົ້າໆນະ 10 ໂມງມາກະບໍ່ທັນ. ຍາດຕິໃນງານເພິ່ນກະປະມານນີ້ແຫຼະພີ່ນ້ອງ ຊີວິດຄົນເຮົາ ຍັງແຕ່ຜົວລາວເຖົ້າພີ່ນ້ອງ ຍາດຕິພີ່ນ້ອງມາຊ່ອຍກິນທານນຳ. ຕອນນີ້ກໍຢູ່ບ້ານສະໂປນເດ້ພີ່ນ້ອງ. ຍັງຜົວລາວ ການສົ່ງໄປ ນີ້ແຫຼະ ມາເຮືອນເຖົ້າເພິ່ນເສຍຊີວິດ ແຕ່ບໍ່ທັນແລ້ວ ເພິ່ນບໍ່ຢູ່ແລ້ວ. ກໍປະມານນີ້ພີ່ນ້ອງ ຢ່າເລົ່າຢ່າໜາວ ຂໍນ້ຳ ນີ້ພີ່ນ້ອງມາຢ້ຽມມາຢາມ ມາສົ່ງສະການ ແລ້ວກະເພິ່ນກະຍໍເຂົ້າຍໍນ້ຳແລ້ວນີ້ ເພິ່ນກະມາກັບອ້າຍຄຳ ລູກຫຼານພີ່ນ້ອງເອີຍ ມາຮອດເຮືອນ ເຮືອນດີງາມໄດ໋ນີ້ພີ່ນ້ອງ. ຂອງກິນກະມີລາບກ້ອຍນີ້ແຫຼະ ໜຶ້ງເຂົ້າໜຽວ ນາງເອກເພິ່ນກະຈ້ຳບຸ້ຍຈ້ຳບຸ້ຍຢູ່ນີ້ ການກິນຂອງເພິ່ນນີ້. ມື້ນັ້ນໝໍ້ແກ້ວຫັ້ນກະ ກະກ່ຽວໄປມາ ສະໜົນ ຈັກໃຜບໍ່ເປັນຊິຍ້າຍເດ້ວ່າຈື່ ນີ້ແຫຼະພີ່ນ້ອງ ມາສົ່ງສະການແມ່ເຖົ້າສາລີບ້ານສະໂປນ ຕິກະມາກະບໍ່ທັນເພິ່ນພີ່ນ້ອງ ເອົາຜີໄປກ່ອນແລ້ວ. ການໃນງານເພິ່ນກະລູກຫຼານເພິ່ນກະກຸກກິກກັນພີ່ນ້ອງ ບັກນ້ອຍໆນີ້ກະໄດ້ ບັກນ້ອຍໆ ນີ້ແຫຼະ ບັກໄປນາແພງ ບັກນ້ອຍໆນີ້ໄປນາແພງໄດ້ມື້ນັ້ນຫັ້ນເນາະ ນີ້ ນາງກຳລັງດື້ກຳລັງສົນພີ່ນ້ອງ ງອກແງກງອກແງກ. ນາແພງ ຂ້ອຍໄປເຮັດວຽກນະ ຂ້ອຍ ທີ່ມັນເອົາເມຍຫັ້ນ ເຂົາສັ່ງຫັ້ນນີ້ໃຈ ລາວຕາຍແລ້ວ ລາວເສຍແລ້ວ ເອົາເມຍເຂົາ ໄປຕະຫຼາດ ນັກຄົນບ້ານໜອງເປືອຍ ເຈົ້າເຂົາ ເອີຍ ເຂົາຊາບໍ່ໄດ້ກິນ. ພໍ່ເຖົ້າເວົ້າໂລເລອີສັງກໍບໍ່ເຮັດເດ້ບັດນີ້ ບໍ່ໄດ້ເຮັດເບິດແລ້ວເວົ້າ ໄປຕະຫຼາດນີ້ແຫຼະ ຖາມວ່າພີ່ນ້ອງ ນີ້ນະ ຖາມວ່າເປັນບໍ່ໃສ ແລກັນກະເມືອນມາ ຈະມານີ້ຊັ້ນ ຂ້ອຍເປັນບ່າວອີກຊັ້ນ ເມຍຂ້ອຍກໍເທົ່ານັ້ນຕິ ຢູ່ບ້ານນາ ຍິງໂກກເມຍເຂົາໄປ ກາເນື້ອໃໝ່ ໂອ້ຍ ມັນບໍ່ຕັດດອກເຖົ້າເອີຍ ມັນໄປແຕ່ອາຍຸ 7 ປີ ໂອ້ຍ ຍາຍຈະໄດ້ລຸງພາຍ ອັນຈະເອີ້ນໄດ້ ລຸງພາຍແຕ່ກີ້ ລຸງ ເຂົາກໍຊິບໍ່ຈັກແລ້ວເວົ້າ ນີ້ມັນໄປແຕ່ນ້ອຍໆເນາະ ມື້ນີ້ຈະເຕີມ ດຽວນີ້ກໍຢູ່ບ້ານຕະປູນ ແມ່ນແຕ່ວ່າ ຖ້າບໍ່ເຊົາກໍແມ່ນອັນນີ້ເດ້ ໂອ້ຍ ເຈົ້າໄດ້ ຈະເຕີມຢູ່ ບໍ່ຄືກັນ ເຫັນແລ້ວບໍ່ ຜົນງານຂອງເພິ່ນນີ້ ຢູ່ວັດເນາະ ຜົນງານເພິ່ນໄດ້ຫຼາຍເຕີບໄດ໋ ລາວສ້າງໄດ້ ຕ້ອງເປັນຊ່າງໃນໂຕນີ້ນະ ເວລານັ້ນເພິ່ນກໍ ປາເລື່ອງເພິ່ນກໍສອດທ່ຽວລົງເລີຍ ຂຶ້ນເລີຍ ທີ່ນີ້ນະ ພວກນ້ອຍ ແລ້ວກະນ້ຳລອກນ້ຳລາຍ ມາເຮືອນດີພີ່ນ້ອງ ເວຍນມາເມືອງດີ ບ້ານພໍ່ເຖົ້າສະໂປນ. ມາບໍ່ທັນນະ ນີ້ຄົນງາມ ບັນຍາກາດ ທຳໄມໃນງານ ານສົບກໍປະມານນີ້ພີ່ນ້ອງ. ບັນຍາກາດທາງ ແຊະ ແຊະ ມາກະຫຼາຍແທ້ໆ. ເພິ່ນມາຍໍເຂົ້າອີກແລ້ວຕຸກຕາ ເຈົ້າມານັ່ງລໍເຂົ້າແລ້ວຍໍເຂົ້າອີກໄດ້ແນ່ນອນ. ບອກເພິ່ນແລ້ວບໍ່ລະ ບໍ່ໃຫ້ຖົ່ວນ້ຳລາຍລົງມາ. ຢ້ານມັນຕົກໃສ່ຖ້ວຍແກ້ວ. ໂອ້ໂຫ ຜູ້ຊາຍກິນເຫຼົ້າຢູ່ເທິງຫັ້ນນະ ຂີ້ຄຸຍຢານຳຫັ້ນນະ ຢູ່ເທິງ. ຖ້າມີແນວແພັກກໍໄດ້ ຖ້າມີແນວແພັກ ແພັກປະນະ. ຫ້າຂາເລີຍເບິ່ງອະ ວິ ຫ້າຂາ. ອັນນີ້ ອັນນີ້ລາວມາຫຼິ້ນ ນີ້ ນີ້ ລາວນີ້ ໂນ່ນ ໂນ່ນ ນີ້ລະບ້ານເຂົາ ນີ້ລາວມາຫຼິ້ນເກົາເກ້ນີ້ນະ ນີ້ນັ້ນລະ ເລີຍມັກຫຼິ້ນ ຊວນລາວຫຼິ້ນເກົາເກ້ຫາ ລາວຫຼິ້ນແຂ່ງ ບໍ່ເປັນນະ. ແຂ່ງບໍ່ນີ້? ບໍ່ນະ ຫຼິ້ນ ບໍ່ເປັນດອກຫຼິ້ນແຂ່ງ ຄືເບິ່ງຄືຫຼິ້ນແຂ່ງ ຫຼິ້ນບັງຕິ ໄປແລ້ວ. ກິນແມ່ຕອນຫັ້ນເຈີ ຕອນໃຫຍ່ຕອນນີ້ແທ້. ໃນງານກໍປະມານນີ້ພີ່ນ້ອງ ງານເຮືອນລີນະພີ່ນ້ອງ ງານສົບ ທາງບ້ານກໍແມ່ນລະ ຄົນບ້ານໃຫຍ່ເດ້ ໝູ່ບ້ານເຂົາເຈົ້ານີ້ນະພີ່ນ້ອງ ບ້ານສະໂປນ ເຮືອນໃກ້ໆ ໃກ້ໆກັນນະພີ່ນ້ອງ. ທາງເຂົ້າບ້ານເຂົາກໍຍັງມາຖິ້ມສົງສະການແມ່ເຖົ້າ. ຂຶ້ນມາເລີຍລູກເອີຍ ຂຶ້ນມາເລີຍ. ນີ້ກໍລູກຫຼານເພິ່ນນັ້ນແຫຼະພີ່ນ້ອງ. ຂຶ້ນມາເລີຍ. ກິນແນ່ນອນ. ຊີ້ນງົວໄດ້ເຮີ້ຍ ເອົາບ່ວງມາໄດ້ເບິ່ງຫັ້ນ. ເອົາບ່ວງມາເອື້ອຍຈະແມ່ນຫຍັງລະ ຮະ? ໂອ້ຍ ບໍ່ນະ ເອົາຊ່ຳຈົກນີ້ເດີ ຮັບແຂກ ເອົາ ຈະໄດ້ເກີນສຸກອີກ. ໄຟມາ ໄຟອີກເດ້. ແຕ່ວ່າບໍ່ຕາຍກໍຖິ້ມໄວ້ເນາະ ບາດນີ້ເນາະ. ຖິ້ມໄວ້ເນາະ. ເຈົ້າລູກໃຜ? ຂ້ອຍຫັ້ນລູກ ລູກອ້າຍສາລີບໍ? ນ້ອງພໍ່ເຖົ້າ ຜູ້ເພິ່ນຢູ່ເຮືອນພຸ້ນເດ້. ບອກ ນະ ແມ່ຂ້ອຍຫັ້ນນ້ອງພໍ່ເຖົ້ານີ້ເນາະ ແມ່ລາວຫັ້ນນ້ອງເຖົ້າ ນ້ອງພໍ່ເຖົ້າສາລີນີ້. ໃສ່ໄດ້ ໃສ່ໄດ້ ໃສ່ໄດ້. ເຫັນບໍ່ ໄອ້ບຸນຫັ້ນຄືກັນກັບສາວຢາກຄືກັນ ສີສັນ ໄອ້ບຸນຫັ້ນອ້າຍຂ້ອຍ. ແມ່ນ. ຂາງົວຂາຄວາຍຈັກໂລ? ຂາງົວບໍ່ໄດ້ ມັນບໍ່ມີນະ. ແລ້ວບັດນີ້ກໍຈົບເລີຍບໍ່? ມື້ອື່ນ ບໍ່ໄດ້ຈົບແຫຼະ. ນີ້ເຮັດບຸນນີ້ ເຈົ້າມາເອງ. ເຮັດບຸນນີ້ບັດນີ້ເຮົາບໍ່ໄດ້ ເດືອນ 3 ເດືອນ 4 ຍັງບໍ່ຈົບເລີຍ. ຍັງບໍ່ຈົບເດ້ນະ ລືມຕິກໍ ແມ່ນວ່າຊິຈົບ. ນີ້ກໍຄືຍາດຂອງແມ່ເຖົ້ານີ້ພີ່ນ້ອງ ແມ່ສະຕິກໍມາ ອັນຍັງເຮັດ ລືມຕີກອງ ລືມຕີກອງ ອັນນີ້ ບໍ່ເຮັດວົງຫັ້ນ. ເຮັດວົງ ເຈົ້າມາເດ້ ວ່າເຮັດກອງບຸນ ແຕ່ບໍ່ແມ່ນບຸນນ້ອຍ. ມີວົງຫວັງ ຜູ້ເຄີຍກໍຕີກອງ. ພວກຜູ້ສາວຄືເຮົາຫັ້ນ ດຽວນີ້ກໍບໍ່ມີແລ້ວ ຜູ້ສາວບໍ່ນັ່ງກາງ ເຮົານັ່ງເອງ. ຄ່າກ້ວຍຄ່າງົວ ຂ້ອຍກັບອີ່ແມ່ຫັ້ນສາມໂຕ ໄປຊື້ເຮັດບຸນ. ແຫ່ ຂ້ອຍກໍບໍ່ໄດ້ເວົ້າໃຜຫັ້ນແຫຼະ ປ້າພູນຫັ້ນ ອ້າຍເຖົ້າພູນຫັ້ນກັບປ້າເພັດຫັ້ນ ໂອ້ຍ ລະວ່າ ເບິດແລ້ວ ບໍ່ມີພໍ່ບໍ່ມີແມ່. ຄັນວ່າປ້ານີ້ກໍຕາຍປະກັນແລ້ວ ບໍ່ມີໃຜ ມີແຕ່ເດັກນ້ອຍ ມີແຕ່ຊ່ວຍຜູ້ນີ້ຜູ້ເຖົ້ານີ້ແຫຼະ. ບໍ່ມີໃຜ ສວດກໍບໍ່ມີເອື້ອຍນ້ອງ ຂ້ອຍກໍບໍ່ມີເອື້ອຍນ້ອງ ເພື່ອສວດອະໂສກກໍສອງຄົນເອື້ອຍນ້ອງ. ຂໍໃສ່ກະບອກຜູ້ໃຫຍ່ນີ້ ຢາກຍ່າງຊູ ຊູໄປໂລດ ບໍ່ໄດ້ກົດເປັນດຽວເຮົານີ້ ເຈົ້າເອົາກະບອກເຈົ້າມາ. ຄັນຍາມນີ້ເລະນີ້ເນາະ ແຕ່ຍາມແລ້ງຫັ້ນ ຊິວ່າພໍຄາຢູ່. ເຮືອນເຂົາໃກ້ກັນນະ. ຮະ? ປ່າເດ້ພີ່ນ້ອງ ມາແຕ່ປ່າ ແລ້ວກໍລ້າງນ້ຳຫອມ ນ້ຳອົບນ້ຳຫອມພີ່ນ້ອງ ທີ່ໄປສົ່ງສະການຫັ້ນນະ ແບບໄປຖິ້ມຜີຫັ້ນນະ ເພິ່ນກໍມາ ຍາດຕິພີ່ນ້ອງທີ່ໄປສົ່ງມາ ທີ່ວ່າໄປສົ່ງມາປ່າ. ເຂົ້າເລີຍ ເຂົ້າເລີຍ ພໍມາແລ້ວ ໄປເດີ ໂອ້ ແລ້ວກໍເພິ່ນກິນເຂົ້າ ຮັບປະທານອາຫານ ທັງເຫັນລໍໄວ້ ເອີ ບໍ່ ນາຍໂຈ້. ມາແຕ່ສົ່ງສະການຢູ່ພິກະສາ ແລ້ວກໍມາບ້ານເນາະ ມາແລ້ວເພິ່ນກໍ 11 ໂມງແລ້ວນະ ສາເພິ່ນກໍເຮັດພິທີໃຫ້ນະ ລ້າງນ້ຳອົບນ້ຳຫອມ ລ້າງຕີນລ້າງມືນະ ເພິ່ນເອົາ ເຈົ້າລະແຕ່ຈ້າໂດຍລະ ປະທານອາຫານ. ໂອ້ຍ ບັນຍາກາດໃນງານກໍປະມານນີ້ເດ້ພີ່ນ້ອງ ໃນງານສົບພີ່ນ້ອງບ້ານສະປູນ ພີ່ນ້ອງພໍ່ເຖົ້າ ຕິກໍມາສົ່ງສະການ ແທ້ຈິງກໍບໍ່ທັນດອກ ມານີ້ກໍເພິ່ນໄປທີ່ສົ່ງສະການເຂົ້າປ່າຜີປ່າຊ້າໄປແລ້ວຫັ້ນນະ ແລ້ວກໍເລີຍແບບນັ່ງຖ້າຢູ່ບ້ານຫັ້ນນະ ພີ່ນ້ອງ ໃນກັບຍາດພີ່ນ້ອງມາ ພີ່ນ້ອງແຂກຄົນກໍມາເຮັດກິນເຮັດຢາກ ເຮັດກິນແລ້ວກໍລົງມາ. ແລ້ວພີ່ນ້ອງ ຜູ້ບ່າວນ້ອຍມາແຕ່ພິກະສາພີ່ນ້ອງ. ຢ່າໄປເຈົ້າໂດຍເຈົ້າ ເມືອເໝິດແລ້ວ ບໍ່ຫານແລ້ວ ພີ່ນ້ອງ ງານສົບ.